ສະບາຍດີ ສະບາຍດີທຸກຄົນ. ມື້ນີ້ຊິມາທົດສອບສຽງນົກແຕ້ມປູນເນາະພີ່ນ້ອງ, ສຽງນົກກາງເຂນດົງພີ່ນ້ອງ. ຄັນຊິເວົ້າເປັນພາສາລາວເຮົາກໍຄືນົກແຕ້ມປູນ, ແຕ່ເວົ້າເປັນພາສາພີ່ນ້ອງເພື່ອນບ້ານກະເປັນນົກກາງເຂນດົງພີ່ນ້ອງ ຫຼືວ່ານົກອີ່ຫຍັງວະເພິ່ນເອີ້ນເນາະ ບໍ່ຮູ້ເນາະ. ນົກອັນນີ້ພີ່ນ້ອງ ນີ້ໆ ນົກນີ້ ໂດຍໃຊ້ສຽງຈາກໂທລະສັບເຄື່ອງນີ້ ຊິມາວາງຢູ່ຫັ້ນ ວາງຢູ່ຫວ່າງນີ້ເນາະ ວາງຢູ່ນີ້ ແລ້ວລອງເບິ່ງວ່ານົກມັນຊິມາຫຼືບໍ່ເນາະພີ່ນ້ອງ. ໄປລອງເບິ່ງເນາະພີ່ນ້ອງເນາະ ໄປລອງເບິ່ງກ່ອນເດີ ເປີດກ່ອນ. ປະລິ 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 ປະລິ. ມາແລ້ວພີ່ນ້ອງ ສຽງຈິງມາແລ້ວ. ພຸ້ນ ທາງນັ້ນ ທາງນັ້ນ ນັ້ນໆໆໆ ນີ້ໆໆໆ ສຽງໂທລະສັບຢູ່ທາງນີ້ນີ້ ສຽງນົກຢູ່ທາງນັ້ນ ນີ້. ນັ້ນ ມາແລ້ວ ມາແລ້ວ. ມັນເຫັນຄົນເນາະ ມັນເລີຍບໍ່ເຂົ້າມາຈ້ຳ. ມັນຮ້ອງຈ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 ້ອງທາງນັ້ນ. ຮ້ອງທາງນັ້ນ. ຍ່າງອອກໄປເບິ່ງໄປ. ໄປແລ້ວ. ຫຼັກເຕີບມັນກະ. ສຽງຈິງຂອງມັນ. ມາເສີຍເນາະ. ສຽງຮ້ອງຈ້ວງ ຈ້ວງ ຈ້ວງ ຈ້ວງຢູ່ພຸ້ນແຫຼະ ມາເສີຍ ແຕ່ມັນບໍ່ມາໄກເນາະພີ່ນ້ອງ ມັນຢ້ານຄົນ ຄົນກໍບໍ່ໄດ້ຫຼີເລີຍ ຢືນທະເລີຢູ່ ພໍແຕ່ຄ່ອຍເຫັນພີ່ນ້ອງ ມັນມາກະໄດ້ຍິນແຕ່ສຽງມັນຢູ່ໝ່ອງນັ້ນແຫຼະ ມັນບໍ່ກ້າເຂົ້າມາໃກ້ເນາະ ຢ້ານຄົນ. ນັ້ນແຫຼະພີ່ນ້ອງເອີຍ ຕອນນີ້ແຫຼະເນາະ ຂອບໃຈຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາຮັບຊົມ. ໄປລະ ບາຍບາຍເດີພີ່ນ້ອງ.